ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ, ມື້ນີ້ຢູ່ກັບຊ່ອງບ່າວທິດພາລຸຍຄືເກົ່າພີ່ນ້ອງ. ສຳລັບມື້ນີ້ແມ່ນບ່າວທິດຊິພາພີ່ພານ້ອງລຸຍໄປທ່າແຕງເນາະມື້ນີ້ເນາະ, ເພາະວ່າເຮົາຊິໄປຂາຍເຄື່ອງຢູ່ບ້ານກົງ ບ້ານກົງຕາຢູນເນາະ, ເພາະວ່າບ້ານກົງຕາຢູນເຂົາເຈົ້າເຮັດບຸນ ບຸນຫຍັງບໍ່ຮູ້ແຫຼະ ແຕ່ບໍ່ແມ່ນບຸນບ້ານເນາະ, ຕາມທີ່ໄດ້ຮູ້ມາບໍ່ແມ່ນບຸນບ້ານເນາະ, ຈະເປັນອັນການຫາລາຍໄດ້ຂອງວົງເຂົາເຈົ້າເນາະ. ແລະສະນັ້ນພວກເຮົາກໍຕໍ່ຍອດຈາກການຂາຍເຄື່ອງຢູ່ບ້ານໂພນມື້ກ່ອນເນາະ, ກໍເລີຍວ່ານຳວົງໄປຂາຍເຄື່ອງຕໍ່ຢູ່ບ້ານກົງຕາຢູນ ເມືອງທ່າແຕງ ແຂວງເຊກອງຂອງພວກເຮົາເນາະພີ່ນ້ອງເນາະ. ແລະຕອນນີ້ບ່າວທິດກໍກຳລັງກະກຽມເນາະ ຊິອອກເມືອທ່າແຕງມື້ນີ້ ລຸຍດຽວເລີຍພີ່ນ້ອງ, ເພາະວ່າເອົາໝາກກ້ຽງມາປະມານ 400-500 ໂລເນາະ. ຝາກພີ່ຝາກນ້ອງກົດໄລກົດແຊ ແລະກົດຕິດຕາມຊ່ອງບ່າວທິດພາລຸຍເດີພີ່ນ້ອງ. ໄປເບິ່ງເປັນຈັ່ງໃດນັ້ນ ໄປເບິ່ງນຳກັນພີ່ນ້ອງ ໄປ. ເອົາ ຕອນນີ້ຮອດກົງຕາຢູນລະ, ກົງຕາຢູນເຂົາເຮັດບຸນນະ ບຸນບ້ານ. ເຂົາເຈົ້າເຮັດບຸນຫຍັງເກາະ? ເຂົາເຮັດບຸນອີ່ຫຍັງ? ບໍ່ແມ່ນບຸນນະ ລົງຫາລາຍໄດ້. ໂອ້ ລົງຫາລາຍໄດ້ຊິບໍ່? ຖ້າບຸນ ໂອ້ຍ ເສບຄຶ້ມໆ ນັ້ນແຫຼະ. ນັ້ນລະ ໃຜກໍໄດ້. ຄິດວ່າແບບບຸນບ້ານບຸນຫຍັງ ບໍ່ແມ່ນເນາະ. ໂອ້ ວົງກໍວົງມາໃໝ່. ບໍ່ແມ່ນວົງຕົວລົງບ້ານເຮົາບໍ່? ເອີ ລົງບ້ານເຮົາ ວົງໃໝ່. ຂ້ອຍກໍມາຕາມວົງ ບໍ່ໄດ້ເຫັນດອກ ກໍມາຕາມວົງຄືກັນ ຂ້ອຍກໍໄດ້. ມື້ນີ້ກໍປື້ ເອີ ຫັ້ນແຫຼະ ເຈົ້າວ່າ ໄປທັນມາກີແລ້ວເດີ. ໂອ້ຍ ເບິ່ງຄັນແລ້ວ ຕົວນີ້ກໍຊິເປັນມື້ອື່ນພຸ້ນແຫຼະ. ໂອ້ຍ ໄປໂລດ ເບິ່ງກ່ອນຕິຄັນທັນ. ອົງຫຼ້ານ້ອຍມີໄຊຄືເກົ່າ ນີ້ ເອົາເກັບມາຂາຍ. ເອ ເຄື່ອງໝາກກ້ຽງ 35 ຖົງເດີ 300 ປາຍໂລ. ພໍດີເອົາໄວ້ຢູ່ໝ່ອງປະຕູທາງເຂົ້າເລີຍເນາະ ທາງເຂົ້າວັດ. ເຂົ້າມາກາຍ ຍ່າງກາຍກໍມາແວ່ຊື້ຢູ່ນີ້. ໂອ້ ມີວົງດົນຕີ ຫຼ້ານ້ອຍພໍໃຈ. ວົງຫຍັງເວີຍ? ຫຼ້ານ້ອຍຫວາ? ຫຼ້ານ້ອຍມີໄຊລະ. ໂອ້ ໂອ້ ເຂົາ ຂົ້າວົງແລ້ວມື້ແລງ ວົງຫຼານນ້ອຍມີໄຊ. ໂອເຄ ທຸກຄົນ ຕອນນີ້ເຮົາກະອອກມາສວນ ຕອນນີ້ສວນມາຢູ່ຫ້ວຍນ້ຳ ໄປ ລຸຍ. ອັນນີ້ທາງຊິດິນເນາະ. ໂອເຄພີ່ນ້ອງ ຕອນນີ້ເຮົາກໍມາຮອດດິນສວນເຮົາເປັນທີ່ຮຽບຮ້ອຍເນາະ. ນີ້ຫຼັງຈາກທີ່ເຮົາໄປເບິ່ງ ໄປຈອງສະຖານທີ່ ຈອງອີ່ສັງຕ່າງໆເນາະ ໝ່ອງຂາຍເຄື່ອງ ຄືໝ່ອງຂາຍເຄື່ອງເມື່ອກີ້ນີ້ມັນບໍ່ແມ່ນບຸນບ້ານເດີພີ່ນ້ອງ ມັນເປັນ ເຂົາເຈົ້າເອີ້ນວ່າເຂົາຫາລາຍໄດ້ເນາະ ແຕ່ເຮົາກໍລອງໄປຂາຍ. ອັນນີ້ຮອດແລ້ວເນາະ ນີ້ກໍບ້ານຫ້ວຍດຳ ອັນນີ້ແມ່ນດິນເຮົາ ນີ້ເຮືອນເຮົາຢູ່ນີ້ ທີ່ເຮົາມາເບິ່ງມື້ນີ້ເນາະ. ໄປເບິ່ງທາງໃນໄປ ບໍ່ແນ່ໃຈວ່າມັນເປັນທາງເຂົາເຈົ້າໄປໃສນີ້ ຈັກທາງຄວາຍຄົນ ຈັກຄົນທ່ຽວ ຈັກຄວາຍທ່ຽວ ເຂົ້າໄປເບິ່ງທາງເຂົາໄປໃສ. ເນາະ ດິນເຮົາ ຮອດໃນອີກພີ້ເດ້ ດິນເຮົາພີ່ນ້ອງ ນີ້ ນີ້ເນາະ. ໜ້າຈະແມ່ນເຂົາຈະເອົາຄວາຍມາມັດໄວ້ບໍ່? ມີກົກກ້ວຍ ມີຫຍັງຄົບພີ່ນ້ອງ ເພາະວ່າເຮົາບໍ່ໄດ້ບູລະນະມັນ ແລ້ວກະມັນຮົກ ຮົກ ຮົກຫຼາຍ ຫຍ້າຂຶ້ນສູງເປັນປີແລ້ວເດ້ ບໍ່ໄດ້ມາ. ດິນເບິ່ງນີ້ກໍແມ່ນຈ້ຳນີ້ເລີຍເນາະ. ໂອ້ ໝາກກ້ວຍກຳລັງຂຶ້ນເດ້. ໂອ້ ນ້ຳ ຍາວ ນີ້ຄັກເວີຍ. ປີກກ້ວຍ ຖືວ່າບໍ່ໄດ້ມາດົນເນາະ ກາເຟ ໂອ້ ເສຍດາຍ. ນີ້ເຫັນບໍ່ພີ່ນ້ອງ ກາເຟ ມັນຍັງເປັນກົກກາເຟເປັນອັນ ຫົວເພເບິດເນາະ. ເພເບິດຫົວກັນນີ້ ດິນແຄມທາງເລີຍນີ້ພີ່ນ້ອງ ບ້ານ ຍັງມາ 7 ໂມງ 9 ໂມງ. ຢ່າຢຽບກັນເດີເວີຍ ຢ່າໄປຢຽບກັນເດີເນາະ. ພໍ່ເຖົ້າໃຫຍ່ລາວ ປ່ອງງົວເມືອເຮືອນເນາະ. ໂອ້ ບັນຍາກາດຢູ່ນີ້ ເໝາະແກ່ການແບບຢູ່ໄຮ່ຢູ່ສວນ ແບບເຮັດ ເຂົາເອີ້ນວ່າ ຢູ່ ຈັ່ງໃດວະພີ່ນ້ອງ ຢູ່ສວນຫັ້ນນະ ເຮັດເຮືອນສວນບໍ ຫຼືແນວໃດ ປະມານນີ້ນະ. ຢູ່ນີ້ຫັ້ນແບບເຂົາເຈົ້າຈະໃຊ້ຊີວິດແບບລຽບງ່າຍທີ່ສຸດເນາະ ແບບວ່າ ຢູ່ນີ້ມັນບໍ່ມີ ໄຟຟ້າກໍມີແຫຼະເນາະ ແຕ່ວ່ານ້ຳປະປານີ້ຄ່ອນຂ້າງຍັງບໍ່ທັນໄດ້ທົ່ວເຖິງ ແລ້ວກະມັນ ຄັນຊິເວົ້າ ມັນເປັນເຂດຊົນນະບົດເນາະ. ແຖວນີ້ເຂົາອາຊີບຫຼັກກໍຄືສວນ ຫຼືວ່າສວນກາເຟຫັ້ນແຫຼະເນາະ ຫຼືວ່າມັນຕົ້ນ. ແລ້ວກະຄືເຊົ້າແລງຈັ່ງຊີ້ ເຮົາຊິເຫັນ ເຮົາຈະເຫັນພວກອີ່ຫຍັງ ພວກລົດຈັກ ພວກລົດຕອກໆ ລົດອີແຕນຈັ່ງຊີ້ ພວກລົດທ່ຽວໄປທ່ຽວມາ ກໍຄືງົວຄວາຍຈັ່ງຊີ້ນະ. ບັນຍາກາດມັນກໍແບບວ່າ ແບບມັນຢູ່ກັບທຳມະຊາດເນາະພີ່ນ້ອງເນາະ ມ່ວນເນາະ. ຄັນວ່າໃຜມັກແບບນີ້ກໍຄືວ່າມັກເລີຍ ຄືບ່າວທິດນີ້ກໍແມ່ນມັກແບບນີ້ແຫຼະ ແບບຊີວິດທີ່ວ່າລຽບງ່າຍ ບໍ່ຫຼູຫຼາ ແບບວ່າບໍ່ມີຮ້ານ ບໍ່ມີໂຮງຈັ່ງຊີ້ ຂໍພຽງແຕ່ມີຮ້ານຂາຍເຄື່ອງຍ່ອຍ ເກືອແປ້ງນົວຈັ່ງຊີ້ ກໍຄັກເດ້ພີ່ນ້ອງເນາະ. ແນວນີ້ ນີ້ເບິ່ງບັນຍາກາດຍາມແລງຈັ່ງຊີ້ ກໍແດດອ່ອນໆ 25 ອົງສາ ເຢັນ ເຢັນແຕ່ບໍ່ເຢັນຫຼາຍ ແລ້ວກໍບໍ່ຮ້ອນເນາະພີ່ນ້ອງເນາະ. ຍາມແລງມາຈັ່ງຊີ້ກໍມີໄວລຸ້ນ ມີຜູ້ບ່າວຜູ້ສາວເຂົາເຈົ້າທ່ຽວ ທ່ຽວແບບແຕ່ໃນເມືອງເຂົາເຈົ້າອອກມາພີ້ເນາະ. ສ່ວນແຕ່ບ້ານນີ້ເຂົາເຈົ້າຈະອອກ ຈະເຂົ້າໄປໃນເມືອງຈັ່ງຊີ້ນະ ປ່ຽນກັນ ພີ່ນ້ອງເນາະ. ນີ້ກໍຄືວິຖີຊີວິດແບບບ້ານ ແບບຊົນນະບົດເນາະ ນັ້ນກໍຄືບ້ານຫ້ວຍດຳ ເຊິ່ງບ່າວທິດເອງກໍໄດ້ຢູ່ນີ້ແຫຼະ ແຕ່ກ່ອນກໍໄດ້ຢູ່ນີ້ ແລ້ວກໍໄດ້ມີໂອກາດກັບມາຢາມຄືນ ກໍຖືວ່າດີໃຈຫຼາຍເນາະພີ່ນ້ອງເນາະ. ອັນທີ່ຈິງບ່າວທິດມີໝູ່ຫຼາຍເດ້ຢູ່ນີ້ ແຕ່ວ່າບໍ່ຢາກລົບກວນເຂົາເຈົ້າເນາະ ເລີຍບໍ່ໂທຫາເຂົາເຈົ້າ ເພາະວ່າເຮົາ ບ່າວທິດກໍມາວຽກແດ່ ກໍວ່າບໍ່ມີເວລາໄປຢາມໃຫ້ພີ່ນ້ອງ. ເອົາວິຖີຊີວິດເລັກໆນ້ອຍໆມາຝາກ. ນີ້ພີ່ນ້ອງ ໂອ້ ຄືບັນຍາກາດນີ້ຄືດີຫຼາຍເດ້ ເຫັນບໍ່? ບັນຍາກາດນີ້ຄືດີຫຼາຍ ທ່າແຕງ. ບັນຍາກາດປະມານ 20 ປາຍອົງສາເນາະ. ຕອນນີ້ເຮົາກໍໃສ່ເສື້ອອຸ່ນເດ້ພີ່ນ້ອງ ໜາວເດ້. ເພາະວ່າເຮົາມາຖ້າອ້າຍເນາະ ທີ່ວ່ານັດກັນ ນັດກັນ ບໍ່ເຫັນກັນດົນ ວ່າມານັດກັນຢູ່ຫ້ວຍດຳເນາະ. ອັນນີ້ກໍມາລໍຖ້າເພິ່ນ ເພາະວ່າຢາກລົມວຽກກັບເພິ່ນໜ້ອຍໜຶ່ງເນາະ ພີ່ນ້ອງເນາະ. ຕອນນີ້ກໍຍັງຖ້າເພິ່ນຢູ່. ນີ້ ໂອ້ ເປັນຕາມ່ວນເດ້ພີ່ນ້ອງ ອາກາດດີດີຢູ່ນີ້ ດີແຮງ ອາກາດແບບບໍ່ເບື່ອເລີຍນະ. ນີ້ ບໍ່ຮ້ອນ ແລ້ວກໍບໍ່ໜາວເກີນໄປ ພໍດີ ວ່າຊັ້ນຊະ. ໄປພີ່ນ້ອງ ມີແຕ່ດຽວເຮົາຊິກັບໄປໝ່ອງງານຂາຍເຄື່ອງເນາະ ໄປຂາຍເຄື່ອງຕໍ່ພີ່ນ້ອງ ໄປ. ໂອເຄພີ່ນ້ອງ ຕອນນີ້ເຮົາກະ ເຂົ້າມາປະຈຳການແລ້ວເນາະ ຂາຍຂອງ. ນີ້ ໂລ 25,000 ເດີ ໝາກກ້ຽງ ມາອຸດໜູນໄດ້ນະ. ນີ້ ບັນຍາກາດ ອາກາດຕອນນີ້ກໍພໍດີມ່ວນ ພໍດີຄັກພີ່ນ້ອງ ກໍບໍ່ໜາວຫຼາຍ ໃສ່ເສື້ອສັ້ນ ປະມານ 25 ອົງສາ. ດຽວຊິເບິ່ງບັນຍາກາດ ບັນຍາກາດ 5 ໂມງ ງານກຳລັງຊິເລີ່ມເດ້ນີ້. ໂອ້ ລືມວ່າຂອງຕົວເອງຢູ່ພີ້ກໍມີເວີຍ ຕາຍ. ອັນໃດຫາມາເຂົ້າເດີນະ ອັນນະອາຍເຂົາຫວາ? ບໍ່ອາຍດອກ ບໍ່ອາຍດອກ. ໂອ້ ແມ່ເຖົ້າ ດຽວຊິແຂ່ງກິນເຕົ້ານຳ ວ່າຈັ່ງໃດ. Everybody, put your